ໃນຕອນເຊົ້າວັນທີ 29 ທັນວາ 2025 ນີ້, ຢູ່ທີ່ຫ້ອງປະຊຸມຂອງເມືອງທ່າພະບາດ ໄດ້ມີກອງປະຊຸມເຊື່ອມຊຶມນິຕິກຳທີ່ຕິດພັນກັບວຽກງານກວດກາ ແລະ ລົງຊຸກຍູ້ວຽກງານກວດກາຕາມສາຍຕັ້ງປະຈຳປີ 2025 ຂຶ້ນ, ໂດຍພາຍໃຕ້ການເປັນປະທານຂອງທ່ານ ຄຳໄຊ ຄຳພູບານ ຮອງປະທານຄະນະກວດກາພັກ ອົງການກວດກາລັດແຂວງບໍລິຄຳໄຊ, ມີບັນດາສະຫາຍເລຂາໜ່ວຍພັກຮາກຖານ, ເລຂາໜ່ວຍພັກ, ຮອງເລຂາ ແລະ ຜູ້ຮັບຜິດຊອບວຽກງານກວດກາໜ່ວຍພັກຂັ້ນບ້ານເຂົ້າຮ່ວມ. ການເຊື່ອມຊຶມເອກະສານໃນຄັ້ງນີ້, ກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ ສະບັບເລກທີ 52/ສພສ ລົງວັນທີ 28 ມິຖຸນາ 2024, ກົດໝາຍວ່າດ້ວຍຄຳຮ້ອງທຸກ ແລະ ຄຳສະເໜີ ສະບັບເລກທີ 17/ສພສ ລົງວັນທີ 7 ກໍລະກົດ 2022 ແລະ ກົດໝາຍກວດກາລັດ ສະບັບເລກທີ 25/ສພສ ລົງວັນທີ 29 ທັນວາ 2022. ຈຸດປະສົງກໍເພື່ອແນໃສ່ໃຫ້ເລຂາຄະນະໜ່ວຍພັກ ຕະຫຼອດຮອດສະມາຊິກພັກໄດ້ກຳແໜ້ນຕໍ່ເນື້ອໃນນິຕິກຳຢ່າງເລິກເຊິ່ງ ແລ້ວພ້ອມກັນນຳໄປຈັດຕັ້ງຜັນຂະຫຍາຍໃນຂົງເຂດຄວາມຮັບຜິດຊອບຂອງຕົນ, ເຮັດໃຫ້ວຽກງານດັ່ງກ່າວຢູ່ພາຍໃນເມືອງທ່າພະບາດ ນັບມື້ນັບເຕີບໃຫຍ່ເຂັ້ມແຂງຂຶ້ນໄປເລື້ອຍໆ. ມາຮອດຕອນບ່າຍຂອງວັນດຽວກັນ, ທ່ານຮອງປະທານຄະນະກວດກາພັກ ອົງການກວດກາລັດແຂວງ ຍັງໄດ້ເຮັດວຽກຮ່ວມກັບຫ້ອງການກວດກາພັກລັດເມືອງ. ໂອກາດດັ່ງກ່າວ ແມ່ນໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານກວດກາປະຈຳປີ 2025 ຂອງຄະນະກວດກາພັກ ອົງການກວດກາລັດເມືອງຕື່ມອີກ.